ໜາວຫຼາຍພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ສະບາຍດີຕອນເດິກພີ່ນ້ອງເນາະ. ອັນນີ້ບ່າວເຈັບກະຢູ່ທີ່ບ້ານໜອງເດີມຄືເກົ່າພີ່ນ້ອງເນາະ. ນອນຢູ່ນີ້ພີ່ນ້ອງເນາະ. ຕອນນີ້ນ້ອງເດີມເພິ່ນກະກຳລັງຈັດບ່ອນນອນໃຫ້ບ່າວເຈັບເນາະ ກັບອ້າຍຄົນຫຼໍ່ພີ່ນ້ອງເນາະ. ອ້າຍຄົນຫຼໍ່ເພິ່ນຊິມານອນເປັນໝູ່ພີ່ນ້ອງເນາະ. ສະບາຍດີເດີ. ໂຄມປົດແດ່ ຂຶ້ນເຮືອນລະ. ພໍດີນ້ອງເດີມກໍນອນໃນຫ້ອງພີ່ນ້ອງເນາະ. ທາງບ່າວເຈັບກໍຊິນອນຢູ່ນີ້ແຫຼະ. ເຄື່ອງເຕັມເລີຍພີ່ນ້ອງ. ຫ້ອງນ້ອງເດັ່ນ ຢືມກ່ອນເດີ ນ້ອງເດັ່ນນະ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີຕອນເດິກ. ອ້າຍເຈັບ. ເຮັດ ພໍລະ. ເອົາ ເອົາ ຈ້າ ນີ້ພັດລົມກໍມີພີ່ນ້ອງເນາະ. ນີ້ແຫຼະຜູ້ສາວບ່າວເຈັບ ແຟນ. ນ້ຳນີ້ບໍ່ໄດ້ໃຊ້ ນີ້ ດົນແລ້ວ. ເຄື່ອງນີ້ຍ້າຍໄປຫ້ອງນ້ອງເດີມເບິດເລີຍ. ກຳລັງແປງບ່ອນນອນໃຫ້ບ່າວເຈັບ Channel ພີ່ນ້ອງເອີຍ. ທຳມະດານະ ແບບນີ້ກໍໄດ້ພໍລະ. ຜ້າຫົ່ມນີ້ມີບໍ່? ມີ. ນີ້ເຕັມພີ່ນ້ອງ. ມັນຍຸ່ມມາແຍມ ເບິ່ງ ປົກກະຕິເດ້ ເພາະວ່າເຄື່ອງມັນເຕັມເດ້. ເຄື່ອງເຕັມ. ມາທຳອິດ ບ້ານນ້ອງເດີມບໍ່ມີຫຍັງ. ດຽວນີ້ກໍມີຢູ່ ອ້າຍຄົນຫຼໍ່ກຽມນອນ ນີ້ນອນນຳກັນຢູ່ນີ້. ນ້ອງເດີມນີ້ຢູ່ນີ້ ບ່າວເຈັບຢູ່ນີ້. ຫຍອກເດີພີ່ນ້ອງເອີຍ. ບໍ່ທັນນອນ ບໍ່ໃຫ້ນອນນຳກັນພີ່ນ້ອງເນາະ. ມັນບໍ່ງາມ ຜູ້ຍິງກັບຜູ້ຊາຍນອນນຳກັນພີ່ນ້ອງນະ. ຜ້າຫົ່ມ. ແຕ່ວ່າເຮົາກະນອນຢູ່ນີ້ແຫຼະ ນ້ອງເດີມຢູ່ຂ້າງຫ້ອງ ມີຫຍັງກະເຄາະ ເຄາະກັອກໆແບບນີ້ພີ່ນ້ອງ. ນ້ອງເດີມ ນີ້ແບບນີ້ພີ່ນ້ອງ. ເຕັມເຄື່ອງ ເຕັມ. ອັນນີ້ອີ່ຫຍັງນີ້? ຮະ? ຖ້ວຍບ່ວງຢູ່ນີ້ເບິດ. ໂດຍ. ບ່ວງມັນຍັງຢູ່ໃນແພັກ. ອີ່ຫຍັງນີ້ນ້ອງເດີມ? ຫຶ? ນີ້ດອກໄຟບໍ່? ໂດຍ. ມຸ້ງຍັງຄົບ. ມຸ້ງບໍ່ກາງກໍໄດ້ ມຸ້ງ. ບໍ່ກາງ. ບໍ່ ບໍ່. ດຸບໍ່ ຈະຊິກາງ? ດຸ. ບໍ່ມີຍຸງນະ ຍາມໜາວນີ້ ເພາະວ່າມັນກັດເຮົາບໍ່ໄດ້ດອກ ເພາະວ່າເຮົາຕຸ່ມ. ກູໄປລາຜັກເສຍປະເອີຍ ອັນໄວ້ຢູ່ສາກໂທລະສັບ. ແມ່ນໆ ຖືກແລ້ວ. ແຕ່ວ່າຫົວບໍ່ມີ ຫົວສາກເຮົາບໍ່ມີ. ນ້ອງເດີມມີບໍ່? ມີ. ຢືມເດ້ ເພາະວ່າໄຟເຮົາຍັງເຫຼືອ 10 ເປີເຊັນ. ບັນຍາກາດຕອນເດິກປະມານນີ້ພີ່ນ້ອງ ນອນເບິດລະ ຂ້າງເຮືອນນອນເບິດລຽບຮ້ອຍ. ບາງຄົນກໍເບິ່ງທີວີ ບາງຄົນກໍນອນເດິກດື່ນ. ນ້ອງຊິມເພິ່ນກໍເມືອ. ເອົານະ ນັ້ນ ຕິດ ນັ້ນ ອັດປະຕູ ບໍ່ຢາກເບິ່ງຫ້ອງຜູ້ຍິງ. ເຢ້ ອ້າຍຄົນຫຼໍ່ ອ້າຍຄົນຫຼໍ່ ຊ່ອຍກັນ ອ້າຍຄົນຫຼໍ່ ປັກສຽບ. ນອນກັບອ້າຍຄົນຫຼໍ່ ອັນນີ້ອ້າຍຄົນຫຼໍ່ປ້ຳ ບ່າວເຈັບ ຢ່າໄດ໋ ຍາວລະ. ສີນີ້ຖາມວ່າງາມບໍ່? ງາມຢູ່ພີ່ນ້ອງເນາະ. ຖ້າທຽບໃສ່ນ້ອງຫ່ານນີ້ຕ່າງກັນ ຂຶ້ນກັບຜູ້ມັກ. ນ້ອງຫ່ານຮູ້ສຶກວ່າມັນແພງນະ. ນ້ອງເດີມມັນທຳມະດາ. ໄປນອນເບິ່ງ ອ້າຍຄົນຫຼໍ່ນອນເບິ່ງ ນອນໃຫ້ເບິ່ງແດ່. ຈະໄດ້ນະ ດຽວກາງມຸ້ງ ກາງມຸ້ງອີກ ກາງ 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 ກາງກໍກາງ ເອົາໃຈ. ອີ່ຕອນຍັງນ້ອຍຍຸງກັດ. ມີຕົ້ນອີກ ຈັກໜ້ອຍນ້ອງເດີມ ເຄື່ອງກໍເຕັມ. ປະໂລດຢູ່ຫັ້ນ ປະໂລດ. ບໍ່ເປັນຫຍັງດອກ ບໍ່ມີໃຜເຂົ້າໄປນອນ ມີແຕ່ເຊື້ອຢູ່ໃນ ພໍໄດ້ລັກດົມ. ຊົ່ວເນາະ ບໍ່ເຈັບເນາະ ຊົ່ວບໍ່? ໄດ້ລັກດົມເສື້ອນ້ອງເດີມ. ຕື່ນຂຶ້ນມາ. ທຳມະດານະ ບໍ່ໃຫ້ມັນເຄັ່ງກໍໄດ້. ພໍດີ ວັນນີ້ກໍນີ້ ພໍດີແລ້ວ ນີ້ ມີຕະປູກໍມີ ອັນນີ້ກໍມີຕະປູ. ຕົວນີ້ບໍ່ອອກເລີຍບໍ່ນ້ອງເດີ? ບໍ່ ອອກບໍ່ໄດ້ບໍ່? ບໍ່ ຕົວ ຊ່ອຍກັນພີ່ນ້ອງເອີຍ. ຄົນດຽວຖາມວ່າເຮັດໄດ້ບໍ່? ເຮັດໄດ້ ແຕ່ວ່າມັນລຳບາກເນາະ. ຢາກເບິ່ງຕອນຫຼັບເດ້ ເປັນແນວໃດ? ນີ້ຄົນມັດເປັນ ຖາມວິທີມັດ. ບໍ່ເຈັບນີ້ໄປໃສເປັນພາລະໝູ່ເບິດ. ມື້ນີ້ນີ້ບໍ່ມີ ບໍ່ໄດ້ມາຊ່ວຍເຫຼືອ ມາເປັນພາລະ. ໄດ້ແລ້ວ ໄດ້. ຂອງເຮົາເຄັ່ງໂພດເນາະ. ໂດຍ. ອ້າວ ອ້າຍຄົນຫຼໍ່ເມື່ອເລີຍ ນ້ອງເດີມເອີຍ. ຫາຍເລີຍ ມາ ເສຍ ມັນເຄັ່ງໂພດບໍ່? ໂດຍ. ອ່ະ ມາ ມາ ມາກອກເດ້ ຕອນນີ້ພໍດີບໍ່? ເພິ່ນເບິ່ງເຈັບຫົວ. ກຳລັງມັດພີ່ນ້ອງ ອຸປະກອນ ນີ້ຮຽບຮ້ອຍ ຮຽບຮ້ອຍ. ບັດນີ້ນອນ ນ້ອງເດີມເຂົ້າໄປນອນເບິ່ງ ຢາກເບິ່ງ. ອ້າຍຄົນຫຼໍ່ຫາຍພີ່ນ້ອງ ບໍ່ຮູ້ວ່າເມື່ອຕອນໃດ. ຮຽບຮ້ອຍ. ຜ້າຫົ່ມມື້ນີ້ໄປໃສບັດນີ້? ໃຫ້ນ້ອງເດີມ. ນ້ອງເດີມ. ໂດຍ. ມານອນຫັ້ນບໍ່? ໂດຍ. ເພາະວ່າເຄື່ອງເຕັມຢູ່ຫ້ອງນ້ອງເດັ່ນ. ໂດຍ ໂດຍ. ເອົາ ເຮັດ ບໍ່ຢາກເຂົ້າໄປຖ່າຍຢູ່ໃນຄະລຳພີ່ນ້ອງ. ເບິ່ງຫ້ອງຜູ້ຍິງ ມີໝໍ້ຕົ້ມໄກ່ບາງຢ່າງ. ຊິອາບນ້ຳ. ຮະ? ນ້ອງເດີມຊິອາບນ້ຳ. ຊິອາບນ້ຳບໍ່? ໂດຍ. ຫ້ອງນ້ຳບໍ່ລັອກກໍໄດ້ເດີ ຫ້ອງນ້ຳ. ໂດຍ. ຄືນດຽວ ເພາະວ່າບາງທີເຮົາຈະຂຶ້ນ ບໍ່ແມ່ນ ບາງທີເຮົາຢາກເຂົ້າຫັ້ນນະ ຂີ້ຄ້ານກວນ. ເອົາໝອນໃຜນີ້? ໃຫ້ເຮົາບໍ່ໝອນ? ຮະ? ນີ້ໝອນນີ້ ບໍ່ແບ່ງບໍ່ຈັກໜ່ວຍ? ນີ້ ມີແລ້ວບໍ່? ມີ. ໂອ້ ສະອາດສະອ້າງ ເຄື່ອງເຕັມ. ແຕ່ວ່າບ່າວຈິບຊິຖ່າຍໃຫ້ເບິ່ງບັນຍາກາດຕອນນອນພີ່ນ້ອງເນາະ. ຄືອ້າຍລີລາວຖ່າຍຫັ້ນນະ ອ້າຍລີລາວຖ່າຍນອນກັບນ້ອງ ນ້ອງນ້ອຍຫັ້ນແຫຼະ FC ໜ້າຈະຮູ້ຫັ້ນແຫຼະ ເພາະວ່າເພິ່ນນອນຢູ່ໃກ້ທາງຫັ້ນນະ ຕິດທາງນອນ ແລ້ວມີສຽງລົດຈວດຈວດເບິດຄືນເນາະ. ເພາະວ່ານ້ອງເດີມກໍຕິດທາງຄືກັນ ເພາະວ່າມັນຈະໄກ ປ້າບ ມືດຕຶບເລີຍອັນນັ້ນ. ຊິອາບນ້ຳບໍ່? ໂດຍ. ໜາວເດ້ນ້ອງເດືອນ. ໜາວກໍອາບບໍ່? ອາບ. ບໍ່ອາບບໍ່ໄດ້ບໍ່? ບໍ່ອາບ ບໍ່ໄດ້. ເປັນຫຍັງ? ນ້ອງຊິມກໍເອົາກອກເມືອ ຢືມນ້ອງເພິ່ນບາງຢາ ສູບຄືກັນໜ້ອຍໜຶ່ງ ສູບບໍ່ຫຼາຍດອກ ບໍ່ເຈັບ. ໃຜມາລາວໃຕ້ນີ້ຕ້ອງສູບ ມີແຕ່ອ້າຍຕຽງລະ ເຮົາບໍ່ກ້າບັງຄັບ. ຄັນຜູ້ໃຫຍ່ໃຈບຸນນີ້ບັງຄັບເບິດ ນາຍົກກໍບັງຄັບ ບໍ່ເວັ້ນນະ ນາຍົກກໍໄດ້. ຄັນໄດ້ມາລາວໃຕ້ນີ້ຕ້ອງລອງ. ຮຽບຮ້ອຍບໍ່? ຮຽບຮ້ອຍ ມີແຕ່ໃຫ້ອ້າຍເຈັບໄປນອນກັບອ້າຍຄົນຫຼໍ່. ບໍ່ທັນຢາກນອນ. ບໍ່ທັນຢາກນອນ ກຳລັງຖ້າແລ້ວນ້ອງເດືອນໄປອາບນ້ຳ. ໄປອາບນ້ຳບໍ່? ໂດຍ ໂດຍ ອາບນ້ຳແລ້ວກໍນັ່ງເວົ້າກັນນຳກັນ. ນັ່ງລົມ. ໂດຍ ເວົ້ານຳກັນ. ນັ່ງລົມເຂົາເອີ້ນ ບໍ່ແມ່ນນັ່ງເວົ້າ ນັ່ງລົມກັນ. ໂດຍ. ເອົາໃໝ່. ໄປ ໂດຍ ໄປ ໄປ ອາບນ້ຳອາບທ່າ ຖ້າກໍແປ້ງແຕ່ງໂຕ ຫວີຜົມແຍງແວ່ນແລ້ວກໍມານັ່ງນຳກັນ ບາດນີ້. ກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ແຕ່ບໍ່ທັນອີ່ມ. ອີ່ມ. ໄກ່ທອດຕຽງໃຫ້ເຮັດຈັ່ງໃດ? ປີ້ງ. ປີ້ງ. ໂດຍ ແລ້ວບໍ່ ແຕ່ວ່າ ແລ້ວ ແຕ່ຍັງບໍ່ທັນໄດ້ສຸກປານໃດ. ບໍ່ ຕົວໃນໝໍ້ນະ. ແລ້ວ ແຕ່ຍັງບໍ່ທັນໄດ້ສຸກປານໃດ. ມື້ອື່ນຕອນເຊົ້າຊິເຮັດ ຊິປີ້ງຕໍ່ໃຫ້ມັນສຸກ. ໃຫ້ມັນສຸກ. ໂດຍ. ໂອເຄ ໂດຍ ໂດຍ ໄປອາບນ້ຳອາບທ່າ. ສະນັ້ນວ່າກວນອີກ ກວນຫຼາຍ. ມີແຕ່ໃຫ້ອ້າຍເຈັບແປງອັນນັ້ນ ຣິງແຣງ. ຣິງແຣງ. ໂດຍ. ແຖວຂອບມັນນະ ກະຢ່າຊິຈັດການເອງ ໃຫຍ່ແລ້ວ. ໂດຍ. ບໍ່ແມ່ນໃຫຍ່ແຕ່ເຖົ້າເລີຍພີ່ນ້ອງເອີຍ. ໄປພັກຜ່ອນ ໄປອາບນ້ຳອາບທ່າ. ໂດຍ ໂດຍ ໂອເຄເນາະພີ່ນ້ອງເນາະ ບ່າວເຈັບກໍຊິນອນກ່ອນພີ່ນ້ອງເນາະ ເພາະວ່າເດິກແລ້ວພີ່ນ້ອງ 22 ໂມງແລ້ວພີ່ນ້ອງ. ອ້າຍຄົນຫຼໍ່ກໍໄປເລີຍ ບໍ່ເຫັນກັບມາຊ້ຳ ນອນຜູ້ດຽວຈ້ອຍບັດນີ້ພີ່ນ້ອງເອີຍ. ລໍຖ້າຫຼາຍຊົ່ວໂມງແລ້ວນະ. ເອົາອອກກ່ອນ ກຸມານີ້ກ່ອນນະ. ນອນແລ້ວບັດນີ້ ລົດກໍປະຢູ່ລຸ່ມ. ນອນບັດນີ້ພີ່ນ້ອງ. ແຕ່ວ່າຕອນນີ້ແມ່ໆເພິ່ນກຳລັງຄຸຍກັນພີ່ນ້ອງເນາະ. ນີ້ ບ່າວຝົນ ນີ້ເບິ່ງຊົ່ວໂມງເອົາ ກໍວ່າຈັກໂມງ ນີ້ ນີ້ 22 ໂມງ 39 ນາທີພີ່ນ້ອງ. ມີ ນີ້ ບ່າວເຈັບ ບ່າວຝົນ ແມ່ພິມ ແມ່ພຽນ ນີ້ແມ່ເພັນ ອັນນີ້ແມ່ຕິວພີ່ນ້ອງ ຄົບທີມເລີຍ ກຳລັງລົມສາຍພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິນອນກ່ອນ ລົມສາຍກັບແມ່ໆເພິ່ນພີ່ນ້ອງ. ອ້າຍຄົນຫຼໍ່ກໍບໍ່ມາຊ້ຳ ປຶກສາກັນນອນ. ບັດນີ້ບ່າວເຈັບກໍໃຫ້ແມ່ໆເພິ່ນຄຸຍກັນກ່ອນພີ່ນ້ອງເນາະ. ອັນນີ້ເນາະ ນອນແບບ ນອນຟັງ ນອນຟັງແນ່ແລ້ວພີ່ນ້ອງເອີຍ ແບບສະບາຍໆນະ ບ່າວເຈັບນອນ. ທາງແມ່ເພິ່ນກຳລັງຄຸຍກັນພີ່ນ້ອງ. ເຫງົາ ອ້າຍຄົນຫຼໍ່ບໍ່ມາພີ່ນ້ອງ. ນ້ອງເດີມ ນ້ອງເດີມ ນອນແລ້ວບໍ່? ນອນແລ້ວ ຫຼັບແລ້ວ ບໍ່ກ້າກວນບໍ່ໄດ້ພີ່ນ້ອງ. ເບົາໆ ພີ່ນ້ອງ. ສະບາຍດີເດີແມ່ໆ ບ່າວຝົນ. ສະບາຍດີ ສະບາຍດີ. ເນາະ ສັນຍານບໍ່ຄ່ອຍດີປານໃດ. ໃຊ່ ເມື່ອກີ້ໝູນຕິ້ວໆໆຢູ່. ແມ່ນ ແມ່ລິນບໍ່ໄດ້ມາຊ້ຳ ນອນແລ້ວບໍ່ຈັກ ເດິກແລ້ວ. ແມ່ລິນ ຊ່ວງນີ້ໄມ່ໄດ້ ໂອ້ ໄມ່ຫຼິ້ນ ຊ່ວງນີ້ກໍໄປດູໜັງ ດູລະຄອນ ປະມານນີ້ພໍ່ແມ່ພີ່ນ້ອງນະ. ນ້ອງເດີມນອນແລ້ວ ແຕ່ບໍ່ທັນຫຼັບ. ບໍ່ຮູ້ວ່າຝັນດີຫຼືຝັນຮ້າຍພີ່ນ້ອງນະ ນອນເຮືອນຜູ້ສາວ. ອ້າຍຄົນຫຼໍ່ກໍຕົວະກັນພີ່ນ້ອງເອີຍ ວ່າຊິມານອນ ສຸດທ້າຍບໍ່ໄດ້ມາພີ່ນ້ອງ. ມາປະມານນີ້ພໍ່ແມ່ພີ່ນ້ອງເອີຍ ທາງນັ້ນຄຸຍກັນ ປິດລຳໂພງກ່ອນພີ່ນ້ອງ ໃຫ້ຢູ່ແມ່ເພິ່ນລົມກ່ອນພີ່ນ້ອງ. 22 ໂມງແລ້ວ 22 ໂມງ 30 ປາຍນາທີ ປະມານ 11 ໂມງຍັງພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງນະ ບ່າວຈິບກະຊິຂໍອະນຸຍາດນອນກ່ອນພໍ່ແມ່ພີ່ນ້ອງນະ ມື້ອື່ນເຈີກັນນະ. ໄປໃສຢູ່ໃສນະ ແຕ່ວ່າຊິນັດພໍ້ກັບອ້າຍຕຽງກ່ອນນະ. ໂອເຄ ພໍ່ແມ່ພີ່ນ້ອງ ບ່າວຈິບກໍຊິຈົບຄລິບກ່ອນເນາະ. ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ນອນຫຼັບຝັນດີນະ. ບ່າວຈິບກໍຊິຈົບຄລິບຢູ່ບ່ອນນີ້ເລີຍນະ ຢູ່ບ່ອນນອນ. ພໍ້ກັນຄລິບໜ້າ ສຳລັບຄລິບນີ້ ບ່າວຈິບຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເດິກແລ້ວພີ່ນ້ອງນະ ໄດ້ເວລາຫຼັບເວລານອນແລ້ວພີ່ນ້ອງເນາະ. ນ້ອງເດີມເພິ່ນກໍຫຼັບລະພີ່ນ້ອງ ແຕ່ວ່າຕອນເຮົາເອີ້ນກະນ້ອງເພິ່ນຕອບຢູ່ພີ່ນ້ອງເນາະ. ລົດກະຈອດໄວ້ຢູ່ກະລາງເນາະ ບໍ່ຮູ້ວ່າມີຄົນມາລັກຫຼືບໍ່ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ຝັນດີເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ.